ລ່າໝູແດງກ່ອນບາດນີ້. ຊອຍປາຫັ້ນເປັນຕາແຊບຂະໜາດນີ້ນະ. ຫາຮັກໝູແດງກ່ອນ. ນີ້ ໃຫ້ເພິ່ນຫາໃຫ້. ເຫັນແລ້ວບໍ່? ເຫັນແລ້ວ. ມາ ມາ ດຶງລົງມາ. ບັກໃຫຍ່. ພີ່ນ້ອງ ກິນກ້ອຍປານຳກັນມື້ນີ້. ນ້ອງລົງມາຊິເອົາ. ມີຫຳແນ່ນອນ. ໄປ. ຮັງບັກໃຫຍ່ປານນີ້. ມາ ຈະກັດຫົວກັນແລ້ວກັນ. ຂູດຊະ ຂູດ ຂູດລົງເລີຍ. ເອີ ສັ້ນໆ. ປ້າ ເບິ່ງເອົາພີ່ນ້ອງ. ໂອ້ ເອົາ ບາດນີ້. ໂອ້ ໂທ້ໆໆ ສົມໂພດ ສົມໂພດແທ້ໆ. ໂອ້ ພີ່ນ້ອງເອີຍ ເກືອບບໍ່ລອດ. ໝູແດງ ໝູແດງ ພິລຶກຫຼາຍ. ປ້າໂທ້ ໃຫ້ໄປໄຕ່ອອກນຳກ່ອນນີ້ ບໍ່ໄດ້ດອກ ມັນຫຼາຍໂພດ. ມັນຊິສົ້ມ ມັນກິນບໍ່ໄດ້. ບໍ່ເຫັນຮອດຕອນປາ ເຫັນແຕ່ໝູແດງສົ້ມພຸ້ນ. ພຸ້ນ ກັດໄປເບິດນຳມື້ນີ້. ເອົາ ເອົາ ກັດຄັກໆ. ເບິ່ງນີ້ພີ່ນ້ອງເອີຍ ຊິບຸກນັ້ນຊະບໍ່ນີ້ ມີແຕ່ໝູແດງ ປາຢູ່ພືດພຸ້ນ. ບໍ່ໄດ້ ບໍ່ໄດ້ ກັດບໍ່ໄດ້ນີ້ ກັດໄປທົ່ວເບິດເລີຍ. ໂທ້ ສຸດຍອດ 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 ສຸດຍອດ. ມາເດີພີ່ນ້ອງເດີ ກ້ອຍປາເດີມື້ນີ້ເດີ. ເບິ່ງ ເອົາອອກກ່ອນ ມັນຫຼາຍໂພດ ຍັງກິນບໍ່ໄດ້ພີ່ນ້ອງເອີຍ. ຈ້ອຍຂີ້ເຫຍ ມັນສົ້ມ. ໂອ້ ບໍ່ລອດ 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 ບໍ່ລອດ. ໂອ້ຍ ອັນນີ້ແຫຼະເພິ່ນວ່າຢ່າແຍ່ຮັງຕໍ່ຮັງແຕ່ ອັນນີ້ກໍແຍ່ຮັງມົດແດງພີ່ນ້ອງ. ໂອ້ ອັນຕະລາຍ. ມາເດີ ມາເດີ ກິນນຳກັນພີ່ນ້ອງ. ກ້ອຍປາຢູ່ສວນ ແບບທຳມະຊາດ ທຳມະຊາດໂລດເດ້. ໂອ້ ໝົດ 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 ເຕັມເບິດນີ້. ວ້າຍ ອັນຕະລາຍ ອັນຕະລາຍ.